ຄືຢູ່ໃນປະເທດໄທນີ້ ວັດໄມ່ມີແອລກໍຮໍ ໂຮງຮຽນນີ້ຄຸນຕ້ອງ ນີ້ ນ້ອງເວົ້ານີ້ ເຂດໃນວັດນີ້ເຂົາບອກເປັນເຂດອະໄພຍະທານ ຫ້າມເອົາເຫຼົ້າເບຍເຂົ້າໄປນະ ໃນໄທ. ບຸນຫຍັງວະ? ແຕ່ບ້ານເຮົານີ້ບຸນ ບ້ານເຮົານີ້ຕັ້ງວົງດົນຕີໃສ່ເດີ່ນວັດໂລດໃດ໋. ຄືວ່າ ຂ້ອຍເວົ້າຄວາມແທ້ເລີຍ. ຄືວ່າສິນຫ້າຂໍ້ໜຶ່ງ ສິນນີ້ເນາະ ຂໍ້ໜຶ່ງ ຂໍ້ສອງ ຂໍ້ສາມ ຂໍ້ສີ່ ຂໍ້ຫ້າ ນີ້ຄືຫ້າມມີແອລກໍຮໍ. ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວໝົດສູ່ຄູ່ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນ. ກະມື້ນີ້ກໍມາຢູ່ກັບບ່າວເຕີຍໂພນ Channel ທຸກຄົນເນາະ ແລ້ວກໍແຮງງານລາວ Channel. ມື້ນີ້ກໍເຮົານັ່ງຢູ່ທີ່ສວນສາທາລະນະ ຄືສວນຈະຕຸຈັກນະທຸກຄົນ ປອດຂອງກຸງເທບມະຫານະຄອນເນາະ ສູນລວມແຮງງານລາວ ແຮງງານມຽນມາ ແຮງງານຂະເໝນ ແລ້ວກໍພີ່ນ້ອງຄົນໄທ ມາວິ່ງອອກກຳລັງກາຍເນາະທຸກຄົນ. ມື້ນີ້ກໍບ່າວຕົ້ນຢາກມາຂໍຄວາມຄິດຄວາມເຫັນຈາກນ້ອງຊາຍເພິ່ນທັງສອງຄົນເນາະ ຄືວ່າບ່າວຕົ້ນຫັ້ນໄດ້ເຫັນເພິ່ນປະກາດທາງແຂວງພາກເໜືອຂອງລາວເຮົາ ວ່າງ່າຍຊະ ຄືວ່າເພິ່ນຫ້າມບໍ່ໃຫ້ເຈົ້າໜ້າທີ່ເນາະ ບໍ່ວ່າແຕ່ຄູ ທະຫານ ຕຳຫຼວດ ທີ່ຢູ່ແບບວ່າ ເຂົາຮ້ອງຫຍັງ ສູນລາຊະການ ໂອ້ ຫ້າມບໍ່ໃຫ້ກິນເຫຼົ້າກິນເບຍໃນໂມງທີ່ທຳງານ. ສະແດງວ່າມັນມີຄົນທີ່ຝ່າຝືນໄປເຮັດງານ ແລ້ວບໍ່ມີວຽກເຮັດ ແລ້ວພາກັນຊຸມກັນກິນເຫຼົ້າກິນເບຍ. ກໍແນວນັ້ນລະວ່າ ເພິ່ນຍັງແຈ້ງອອກມາ. ແນວນັ້ນກໍມີ ຢູ່ພາກເໜືອຂອງປະເທດລາວນະ ຢູ່ບາງຈັງຫວັດນີ້ແຫຼະທຸກຄົນ ແຂວງບໍ່ແກ້ວ ຫຼືແຂວງຫຍັງ ເພິ່ນປະກາດອອກມານະ. ສະແດງວ່າເພິ່ນຍອມຮັບຄວາມຈິງວ່າ ເຈົ້າໜ້າທີ່ພະນັກງານລັດທີ່ເຮົາຈ່າຍເງິນເດືອນໃຫ້ເຂົານີ້ ໂອ້ ເຂົາລັກກິນເຫຼົ້າກິນເບຍ. ໂອ້ ແປວ່າ ເອົາ ຄັນຄືແບບນີ້ນີ້ ດີບໍ່ ບ່າວຕົ້ນ ສົມມຸດວ່າມັນມີມາດຕະການໂຕນີ້ອອກມານະ? ຖາມວ່າບ່າວຕົ້ນວ່າ ຖ້າມີມາດຕະການແບບນີ້ດີບໍ່? ບ່າວຕົ້ນວ່າດີນະ. ດີແລ້ວ. ຖ້າວ່າເຮັດເຂັ້ມງວດນີ້ນະ ເດັກນ້ອຍອາຍຸບໍ່ຮອດ 18 ປີ ຫ້າມຊື້ເຫຼົ້າຊື້ເບຍ ບ່າວຕົ້ນຢາກໃຫ້ແບບນີ້ພ້ອມ. ບາງຄົນເພິ່ນວ່າ ຊິເປັນຫຍັງກິນເບຍ ກິນເຫຼົ້າກິນເບຍ ຜູ້ເຖົ້າບ້ານເຮົາແບບວ່າບໍ່ໄດ້ຮຽນໜັງສືແດ່ ຊິເປັນຫຍັງກິນເຫຼົ້າກິນເບຍ? ຖ້າວ່າມັນບໍ່ເປັນຫຍັງ ເປັນຫຍັງລູກເຈົ້າເກີດມາ ເຈົ້າຄືໃຫ້ກິນນົມເຈົ້າ? ເປັນຫຍັງເຈົ້າບໍ່ຄືຊື້ເຫຼົ້າຊື້ເບຍໃຫ້ມັນກິນ? ຖ້າມັນ ດີ ຖ້າມັນດີ ແມ່ນເນາະ ອ້າຍຕົ້ນເນາະ ຖ້າວ່າມັນເຫຼົ້າເບຍມັນດີ. ຄືຢູ່ ບ່າວຕົ້ນຂໍອະນຸຍາດເວົ້າເຖິງປະເທດໄທໜ້ອຍໜຶ່ງທຸກຄົນ ຄືຢູ່ໃນປະເທດໄທນີ້ ວັດໄມ່ມີແອລກໍຮໍ ໂຮງຮຽນນີ້ຄຸນຕ້ອງ ນີ້ ນ້ອງເວົ້ານີ້ ເຂດໃນວັດນີ້ເຂົາບອກເປັນເຂດອະໄພຍະທານ ຫ້າມເອົາເຫຼົ້າເບຍເຂົ້າໄປນະ ໃນໄທ. ບຸນຫຍັງວະ? ແຕ່ບ້ານເຮົານີ້ບຸນ ບ້ານເຮົານີ້ຕັ້ງວົງດົນຕີໃສ່ເດີ່ນວັດໂລດໃດ໋. ຄືວ່າ ຂ້ອຍເວົ້າຄວາມແທ້ເລີຍ. ຄືວ່າສິນຫ້າຂໍ້ໜຶ່ງ ສິນນີ້ເນາະ ຂໍ້ໜຶ່ງ ຂໍ້ສອງ ຂໍ້ສາມ ຂໍ້ສີ່ ຂໍ້ຫ້າ ນີ້ຄືຫ້າມມີແອລກໍຮໍ ຫ້າມຂະໂມຍ ແມ່ນບໍ່ລະ? ເປັນຫຍັງຄືບ້ານເຮົາຄືຂາຍເຫຼົ້າຂາຍເບຍຢູ່ໃນງານ ບໍ່ວ່າແຕ່ ຄືງານວັນຄູຍັງມີກິນເບຍນະ. ໂອ້ຍ ຄູບາງຄົນຍັງເອົາແບບວ່າເອົາເຫຼົ້າເອົາເບຍລົງໂຊຊຽວນະ ຄູບາງຄົນນະ. ວັນຄູກໍກິນເບຍໂຊແຫຼະ. ແທນທີ່ວັນຄູຊິເຮັດເປັນຕົວຢ່າງໃຫ້ເດັກນັກຮຽນເບິ່ງ. ຄືວັນຄູເປັນຫຍັງຄືບໍ່ສ້າງປະໂຫຍດໃຫ້ເດັກນ້ອຍໄດ້ເຫັນຫັ້ນນະ? ເປັນຕົວຢ່າງນະວ່າຕ້ອງທຳແບບນີ້ນະ. ແຕ່ເຈົ້າພັດເມົາເຫຼົ້າເມົາເບຍຟ້ອນ. ຄືເປັນຫຍັງຄືວ່າເອົາເຫຼົ້າເອົາເບຍອອກມາເຫັນນັ້ນແຫຼະ ເພິ່ນຍັງວ່າມີມາດຕະການອອກມາ ເພິ່ນວ່າຫ້າມເລີຍຫັ້ນນະ. ບ່າວຕົ້ນກໍວ່າເຫັນດີນຳນະ ຢາກໃຫ້ປະກາດເລີຍ ແລ້ວປະກາດແບບວ່າ ບໍ່ແມ່ນປະກາດແຕ່ປາກຊື່ໆເດ້ ປະກາດແລ້ວຈິງຈັງພ້ອມ. ຕ້ອງເຮັດໃຫ້ໄດ້ເນາະ. ຕ້ອງເຮັດໃຫ້ໄດ້ພ້ອມ. ຄືຢູ່ໃນປະເທດໄທນີ້ ວັດໄມ່ມີແອລກໍຮໍນະ. ແມ່ນ. ສະຖານທີ່ການສຶກສາ ຮ້ານທີ່ຂາຍເຄື່ອງດື່ມແອລກໍຮໍ ຄຸນຕ້ອງຫ່າງຈາກສະຖານການສຶກສາ ປະມານເທົ່ານັ້ນມາເທົ່ານີ້ແມັດເດ້. ກົດໝາຍມັນມີເດ້. ຕ້ອງວ່າຫ້າມ ຕ້ອງມີເດ້ ບໍ່ໃຫ້ຢູ່ໃກ້ອີກ. ບໍ່ໃຫ້ຢູ່ໃກ້ອີກ ຕ້ອງຢູ່ໄກອະ. ໂອ້ ກົດໝາຍບ້ານເພິ່ນມີນີ້ເດ້. ບ້ານເຮົານີ້ແຊວຊະເນາະ. ບ້ານເຮົານີ້ ໂອ້ໂຫເນາະ. ຕັ້ງບໍ່ໄດ້ກໍຕັ້ງເນາະ. ທຸກຄົນ ຖາມວ່າດີບໍ່ທີ່ເພິ່ນປະກາດນີ້? ດີ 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 ດີ. ຕ້ອງຂໍອະນຸຍາດໄດ້ຈັ່ງຕັ້ງ. ດີບໍ່ ຊຸມເຈົ້າວ່າ? ສຳລັບຊຸມເຈົ້າດີບໍ່? ເອົາ ຊຸມເຈົ້າ ເອົາ. ໂອ້ຍ ດີແລ້ວຄັນເຮັດໄດ້. ປະກາດອອກມາເຮັດບໍ່ໄດ້. ບ່າວຍອດເດ້ ດີບໍ່? ເອົ້າ ມັນກໍດີແລ້ວເນາະ ກໍຄືເຮົາຢູ່ປະເທດໄທອະ ມີປ້າຍຕິດຊັດເຈນວ່າໝ່ອງໃດທີ່ຈະດື່ມເບຍໄດ້ ກິນເບຍໄດ້ນະ ທຸກຂອງແອລກໍຮໍທຸກຊະນິດ. ຄືຢູ່ໃນສວນນີ້ ຫ້າມສູບບຸຫຼີ່ ຫ້າມດື່ມແອລກໍຮໍນະ. ປັບ 5,000 ບາດນະ. ຄືວ່າບ້ານເພິ່ນເຮັດຈິງໆຈັງໆນະ. ຈັງແລ້ວ. ຮ້ານໃດຊິແບບວ່າຊິຂາຍເຫຼົ້າ ຄຸນຕ້ອງຂໍອະນຸຍາດຢ່າງຊັດເຈນນະ. ເຊເວັ່ນ ບາງເຊເວັ່ນ ບາງສາຂາບໍ່ມີເບຍຂາຍ ເຈົ້າເຊື່ອບໍ່? ໂອ້ ປະເທດໄທນະ. ບໍ່ມີ. ບາງສາຂາ. ເຊເວັ່ນຢູ່ໃນປ້ຳ ປຕທ ໄມ່ຂາຍເຄື່ອງດື່ມແອລກໍຮໍ ເຈົ້າໄປເບິ່ງໂລດ. ເພິ່ນເປັນກົດໝາຍ ຫຼືວ່າເພິ່ນຕັ້ງໃຈເຮັດຈັ່ງຊັ້ນ? ແບບວ່າ ໜ້າຊິເປັນແບບວ່າເຈົ້າຂອງບໍລິສັດ ປຕທ ເພິ່ນ ມີນະໂຍບາຍ ເພິ່ນມີນະໂຍບາຍແບບນັ້ນ. ກິນເມົາແລ້ວຂັບຈັ່ງຊີ້ບໍ່? ຄືວ່າບາງຄົນເຂົາກະ ຄືຄົນໄທເພິ່ນກໍບໍ່ມັກຢູ່ແລ້ວເນາະ ແບບວ່າໃຫ້ຂາຍເຄື່ອງດື່ມແອລກໍຮໍນີ້ນະ. ບາງເທື່ອອາດຈະໄປເຕີມນ້ຳມັນ ແລ້ວໄປຈອດລົດ ແລ້ວໄປດື່ມເບຍໃສ່ກະປ໋ອງແກ້ງ່ວງວ່າຈັ່ງຊີ້. ແມ່ນ ແມ່ນ ມັນກໍແລ້ວແຕ່ ມັນກໍແລ້ວແຕ່ນະໂຍບາຍໃຜນະໂຍບາຍມັນນະ. ຄືວ່າເຫັນແບບນີ້ແລ້ວກໍດີນະທຸກຄົນ ດີ. ຄືວ່າພະນັກງານບ້ານເຮົານີ້ຖືວ່າຢາກກິນເຫຼົ້າກິນເບຍ. ແມ່ນໆ ຢູ່ໃນນັ້ນກໍໄດ້. ແມ່ນ ກິນກໍກິນແບບວ່າ ສົມມຸດວ່າວັນຄູນີ້ ລົ້ມງົວເປັນໂຕນີ້ກໍຟ້ອນລຳວົງເບິດມື້ໂລດໄດ໋. ກິນກໍກິນແບບລັບໆກໍຍັງໄດ້ທຸກຄົນ ກິນແລ້ວກໍຖ່າຍລົງໂຊຊຽວ ໃຫ້ແບບຄົນອື່ນເຫັນ ໃຫ້ຄົນສາທາລະນະເຫັນຫັ້ນນະ. ຖາມວ່າ ມັນເທ່ບໍ່ ຫຼື ຖາມວ່າເຈົ້າໜ້າທີ່ຂອງລັດ ບໍ່ວ່າແຕ່ຄູ ບໍ່ວ່າແຕ່ທະຫານ ຕຳຫຼວດ ມີສິດກິນບໍ່ເບຍນີ້? ມີສິດກິນໄດ້ ແຕ່ວ່າຖອດຊຸດອອກ ແຕ່ວ່າຄຸນຕ້ອງກິນໃນໂມງ ອອກໂມງລັດຖະກອນກ່ອນເນາະ ອອກໂມງທຳງານກ່ອນ. ເພາະວ່າເງິນເດືອນຂອງພວກຄຸນນີ້ ຜົມນີ້ເປັນຄົນຈ່າຍ. ເງິນພາສີຈາກ ເງິນພາສີປະຊາຊົນເປັນຄົນຈ່າຍ. ຄືເຮົານີ້ ເຮົາຢາກກິນຕອນໃດກໍໄດ້ແລ້ວ ບໍ່ມີໃຜຈ່າຍເງິນເດືອນໃຫ້ເຮົາ. ເຮົາເປັນປະຊາຊົນທຳມະດາ. ແມ່ນ ເຮົາຫາເງິນເອງເຮົາ. ອີກຢ່າງເຈົ້າເປັນຄົນຂອງລັດ ເຈົ້າ ເປັນຄົນຂອງແບບ ເປັນຄົນຂອງປະຊາຊົນນະ ເປັນຄົນທີ່ ຄືເປັນລູກນ້ອງປະຊາຊົນ ປະຊາຊົນເປັນຜູ້ຈ້າງອະ. ແຕ່ວ່າ ເງິນພາສີເງິນເດືອນນີ້ ເງິນເຮົານີ້ ເປັນຫຍັງຄືຕ້ອງກິນເບຍກິນຫຍັງໃຫ້ເຮົາເຫັນຫັ້ນນະ ເຂົ້າໃຈບໍ່? ແລ້ວເຂົາຊິຄິດຄືເຮົາຄິດບໍ່ລະ? ກໍບໍ່ຄິດ ຖ້າຫາກວ່າຄືເພິ່ນປະກາດອອກມາແລ້ວ ບໍ່ຄິດກໍຢ່າແລ້ວ ຄັນເຈົ້າບໍ່ຢ້ານຖືກຈັບ ສົມມຸດວ່າເຮັດຢ່າງແບບວ່າ ຢາກ ຕາມປາກໄດ້ນະ. ແມ່ນ ຕາມແຈ້ງອອກມາ ເຮັດໃຫ້ໄດ້ເປະໆ ປະມານນີ້ນະ ແບບວ່າ ກໍຢາກໃຫ້ແບບວ່າໃຫ້ເພິ່ນເຮັດຈິງຈັງນະ ບໍ່ຢາກໃຫ້ປະກາດແຕ່ປາກນະ. ຄືຊິເວົ້າເລື່ອງໜຶ່ງ ປະກາດແຕ່ປາກ ຊິເວົ້າເລື່ອງໜຶ່ງ ຄືອ້າຍໄປວຽງເນາະ ອາທິດກ່ອນນະ ວ່າ ຄືນີ້ສວນສາທາລະນະແບບນີ້ ສວນສາທາລະນະ ຫຍ້າຂຽວໆແບບນີ້ ນີ້ ຫຍ້າຂຽວໆແບບນີ້ພີ່ນ້ອງ ຫຍ້າຂຽວໆແບບນີ້ ນີ້ ຫຍ້າຂຽວໆແບບນີ້ເນາະ ໃຫ້ເບິ່ງເນາະ ຄືຂຽນປ້າຍ ວ່າ ຫ້າມຢຽບຫຍ້າ ຫ້າມຢຽບຫຍ້າ. ແຕ່ຄົນເຂົາໄປນັ່ງເຕັມຢູ່ທາງໃນພຸ້ນ ເຂົານັ່ງເຊີຍຢູ່ ຈັກຫວຽດຈັກຫຍັງເນາະທຸກຄົນ. ກໍບໍ່ວ່າ ແຕ່ວ່າຫວຽດນະ ມັນອ່ານພາສາລາວບໍ່ເປັນ ອັນນີ້ກໍບໍ່ຕົ້ນບໍ່ຕິນະ ແຕ່ມັນມີພາສາອັງກິດຢູ່ຫັ້ນ ພາສາອັງກິດພ້ອມ. ແຕ່ຄັນວ່າພວກຫວຽດພວກຈີນມັນບໍ່ສົນໃຈຢູ່ແລ້ວ. ນີ້ຄືຫ້າມ ເຈົ້າຫ້າມຊື່ໆ ແຕ່ເຈົ້າບໍ່ປະຕິບັດ. ຖາມວ່າມີ ຄົນຍາມໄປຫັ້ນໄປໃສ ລປພ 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 ມືນຕາເມົາ ເມົາຢູ່ນີ້ ບໍ່ຕົ້ນເຫັນນະ ມືນຕາເມົາ ເມົາຢູ່. ໄດ້ເງິນເດືອນບໍ່ ລປພ ນະ? ໄດ້ຫັ້ນແຫຼະ ແຕ່ມັນເປັນຫຍັງຄືບໍ່ຫ້າມ? ແທນທີ່ມັນມີກົດລະບຽບເນາະ ເນາະ ທຸກຄົນ ແບບວ່າພີ່ນ້ອງໄທແບບໄດ້ໄປທ່ຽວປະຕູໄຊຢູ່ນະຄອນຫຼວງວຽງຈັນ ແບບໃນມຸມມອງເຈົ້າ ເຈົ້າເປັນຄົນແບບວ່າຄົນລາວຄົນໜຶ່ງ ແບບເຫັນຈັ່ງຊັ້ນເຈົ້າກໍບໍ່ພໍໃຈບໍ່ ຫຼືວ່າ ບໍ່ພໍໃຈແຫຼະ ຄືວ່າຫ້າມຄືຕ້ອງຫ້າມອະ. ແບບວ່າ ບໍ່ຕົ້ນຄືມັກເປັນຄົນແບບວ່າເອົາຄວາມຈິງອະ ກົດກໍຄືກົດນະ. ແບບວ່າເຮົາມາເມືອງໄທ ເຮົາກໍຍັງໃຫ້ກຽດບ້ານເມືອງເຂົາໜ້ອຍເນາະ. ຄືວ່າຫຍ້ານີ້ບໍ່ຂຽວແບບນີ້ເລີຍທຸກຄົນ ມີແຕ່ຄົນເຂົ້າໄປຢຽບເນາະ ຫ້າມຢຽບຫຍ້າ ແຕ່ວ່າຄົນເຂົ້າໄປນັ່ງເຕັມຖ່າຍຮູບຢູ່. ບໍ່ຕົ້ນກໍຈັບກ້ອງນີ້ແຫຼະ ບໍ່ຕົ້ນເຂົາກໍແນມເບິ່ງໜ້າບໍ່ຕົ້ນ ບໍ່ຕົ້ນຖາມວ່າບໍ່ຕົ້ນຫ້າມບໍ່ ບໍ່ຕົ້ນກໍບໍ່ຢາກກ້າຫ້າມແລ້ວເນາະ ຄື ລປພ ກໍມີຢູ່ຫັ້ນນະ. ແບບວ່າ ໂອ້ໂຫ ຄືນີ້ແຫຼະ ຄືວ່າຫ້າມແຕ່ປາກ ຄືບໍ່ໄດ້ປະຕິບັດຫັ້ນນະ ປະຕິບັດໃຫ້ເຂັ້ມງວດເປັນຈັ່ງໃດ? ທີ່ຈິງນີ້ສະຖານທີ່ແບບນັ້ນນີ້ ຄົນຫຼາຍໆປະເທດໄປທ່ຽວ ເຮົາຕ້ອງເຮັດໃຫ້ມັນດີເດ້ເນາະ. ແມ່ນ ອັນນີ້ ໂອ້ ທຸກຄົນແບບວ່າ ຄືອະນຸສາວະລີ ຄື ຫຼືວ່າອີ່ຫຍັງວະ ປະຕູໄຊຢູ່ວຽງຈັນນີ້ ຄືເປັນແລນມາກອັນດັບໜຶ່ງຂອງປະເທດລາວເລີຍນະ. ບໍ່ຕົ້ນແບບວ່າຢາກໃຫ້ຫຍ້າມັນຂຽວແບບນີ້ທຸກຄົນ ຫຍ້າມັນຂຽວຄືແບບນີ້ເນາະ. ນີ້ ຫຍ້າຂຽວແບບນີ້ ແລ້ວກໍສະອາດແບບນີ້ ອັນນີ້ຄືອັນຫວຽດ ຂີ້ເຫຍື້ອກໍມີບໍ່? ເຈົ້າໄປມື້ນັ້ນ ຂີ້ເຫຍື້ອມີບໍ່? ຫຼາຍໂພດ ຂີ້ເຫຍື້ອກໍຖິ້ມອີກ ຖິ້ມ ອ້າຍກໍເລີຍເກັບໄປຖິ້ມຫຼາຍເຕີບຢູ່. ອ້າຍກໍ ຖິ້ມຫຼາຍເຕີບໄປອີກ ຄືຈິດສຳນຶກນະ ຈິດໃຕ້ສຳນຶກ. ມັນບໍ່ມີກ້ອງບໍ່ ຫຼືຈັ່ງໃດ? ຂ້ອຍຖາມ ມີບໍ່ກ້ອງແຖວນັ້ນ ກ້ອງວົງຈອນ? ກ້ອງກໍຄືຈິດໃຕ້ສຳນຶກຂອງຄົນລາວ ຄົນລາວເປັນຄົນມັກງ່າຍເດ້ ໂອ້ ເປັນຄົນຖືເບົາ ຖືເບົາເອົາງ່າຍ ບໍ່ແມ່ນ ຖືເບົາເອົາງ່າຍ ບໍ່ແມ່ນເຮືອນກູ. ເປັນຫຍັງຄົນລຸ້ນໃໝ່ນີ້ນະ ບາງເທື່ອກິນແລ້ວກໍ ມຶງກິນໄດ້ ແຕ່ມຶງຖິ້ມບໍ່ໄດ້ ເປັນຫຍັງວະ? ບໍ່ຕົ້ນເຫັນແລ້ວກໍ ໂອ້ໂຫ ທຸກຄົນເນາະ ໄດ້ໄປເຫັນແບບວ່າ ຄືເຮົາມາຢູ່ປະເທດໄທດົນ ຄືວ່າກົດກໍຄືກົດ ກົດເຫຼັກກໍຄືກົດເຫຼັກຢູ່ປະເທດໄທນະ ຄືວ່າຫ້າມຖິ້ມກໍຄືຫ້າມຖິ້ມນະ ຖືວ່າບໍ່ມີຖັງຂະຫຍະ ຄົນໄທເພິ່ນເອົາມາຖິ້ມຢູ່ເຮືອນນະ. ຄືປະເທດໄທນີ້ ເຫັນວ່າຟຸດບາດບ້ານເຂົາ ເຂົາບອກປັບ 5,000 ບາດ ຖ້າຄຸນຝ່າຝືນນະ ມີກ້ອງ CCTV ຈັບຕາຄຸນຢູ່ 24 ຊົ່ວໂມງ ເຂົາບອກ. ແຕ່ຢູ່ພຸ້ນເຕັມໄດ໋ລົດນະ ຢູ່ບ້ານເຮົານະ ຢູ່ວຽງຈັນນະ. ຂ້ອຍເຫັນຄລິບເຈົ້າວ່າ ໂອ້ ວ່າມັນບໍ່ແມ່ນແຕ່ເຂົາເວົ້າ ໄອ້ຕົ້ນຖ່າຍເຫັນຢູ່ນີ້ວ່າລົດຈອດຟຸດບາດນີ້ ຟຸດບາດນະ ເຕັມຟຸດບາດນະ. ຈອດອີ່ຫຼີແມ່ນບໍ່? ເປັນຫຍັງວ່າຄົນ ບໍ່ໄດ້ໃສ່ຮ້າຍປ້າຍສີແມ່ນບໍ່? ບໍ່ໄດ້ໃສ່ຮ້າຍປ້າຍສີ ໄປຖ່າຍຄລິບໃຫ້ເບິ່ງເລີຍມື້ນັ້ນ ໄປຖ່າຍຄລິບເບິ່ງໃນຄລິບບໍ່ຕົ້ນກໍໄດ້. ຄືລົດຈອດເທິງຟຸດບາດ ອັນນັ້ນມັນບໍ່ແມ່ນບ່ອນຈອດລົດເດີ ທູເດີ ບໍ່ແມ່ນໝ່ອງຈອດລົດ. ອັນນັ້ນເພິ່ນເຮັດໃຫ້ຄົນຍ່າງສະດວກສະບາຍ. ມີຄອມເມັນຄົນໄທເຂົາເວົ້າເດ້ ແຕ່ກ່ອນທີ່ເປັນປະເດັນເລື່ອງຈອດ ເຂົາບອກວ່າມີຕັງຊື້ລົດເປັນລ້ານ ສັນດານໄມ່ເຖິງສະລຶງ ເຂົາວ່າ. ແນ່ນອນ ແນ່ນອນຢູ່ແລ້ວເນາະ ແນ່ນອນຢູ່ແລ້ວ. ແບບວ່າ ໂຕເອງບໍ່ຄິດບໍ່ວ່າ ຄືແບບທາງຍ່າງຂອງປະຊາຊົນຍ່າງເພື່ອຄວາມສະດວກສະບາຍ ແຕ່ໂຕເອງຊື້ລົດແລ້ວກໍໄປຈອດເທິງຟຸດບາດ ແບບນີ້ມັນຊິເປັນໜ້າຢູ່ບໍ່ ທຸກເຮົາ ຄົນເຮົາທຸກຄົນ. ແຕ່ວ່າບ້ານເຮົາບໍ່ຜິດກົດໝາຍບໍ່ ຫຼືວ່າຈັ່ງໃດ? ຕຳຫຼວດບໍ່ລັອກ ບໍ່ມີແຕ່ສະກິດຄືໄທບໍ່ ຫຼືວ່າຈັ່ງໃດ? ບໍ່ຮູ້ຜິດບໍ່ກົດໝາຍ ຜິດ ແຕ່ວ່າກົດໝາຍບໍ່ທົ່ວເຖິງ ບໍ່ຕົ້ນວ່າກົດໝາຍບໍ່ທົ່ວເຖິງ. ຖາມວ່າຜິດມັນກໍຜິດແນ່ນອນນະ. ຄືວ່າປະເທດໄທນີ້ ຄຸນຂັບລົດເລັວໃນພື້ນທີ່ຫ້າມເລັວ ມີກ້ອງ CCTV ຢູ່ ໂອ້ ມີເອກະສານ ຕວດຈັບຄວາມເລັວ ຕວດຈັບຄວາມເລັວ ມີເອກະສານໄປສົ່ງໄປຮອດເຮືອນເລີຍ. ໂອ້ ແບບວ່າເຫັນທະບຽນເຈົ້າຊື່ໆ ເຫັນທະບຽນເຈົ້າຊື່ໆ ເອົ້າ ກໍລົດມັນຢູ່ໃນລະບົບຢູ່ແລ້ວ ລົດປະເທດໄທອະ. ໂອ້ ເຫັນທະບຽນເຈົ້ານີ້ຄອມເລນນະ. ແມ່ນ ຄືຮຽບຮ້ອຍເລີຍ ຢຽບເສັ້ນທຶບນະ. ເອີ ຮຽບຮ້ອຍເລີຍ. ອັນນີ້ຄືຂອງກົດໝາຍນະ ກົດໝາຍ. ບາງເທື່ອກໍຄືເຈົ້ານາຍບ່າວຍອດນະ ເຈົ້ານາຍເກົ່າບ່າວຍອດ ບໍ່ຮູ້ຊ້ຳວ່າເຈົ້າຂອງເຮັດຫຍັງຜິດນະ ເທົ່າວ່າເອົາມາອ່ານທີ່ວ່າ ວ່າຄຸນທຳຢ່າງນີ້ຢ່າງນີ້ນະ ຄຸນຜິດຢ່າງນີ້ຢ່າງນີ້ນະ ມາຕາມຫຼັງໄອ້ນັ້ນນະ. ກໍແນ່ນອນຢູ່ແລ້ວເນາະທຸກຄົນ ຕົວເອງເຮັດແນວນີ້ຜິດຕິ. ຄືເພິ່ນວ່າເພິ່ນລະອຽດນະບ້ານເພິ່ນ. ຄັນເວົ້າກໍຄືຕາເທວະດາມັນຫຼາຍ. ຕາເທວະດາ ບາງຄົນເວົ້າຕາເທວະດາ ເນາະ. ແມ່ນ ບ່າວຕົ້ນກໍຢາກຝາກນະ ຈຳພວກຄົນທີ່ແບບວ່າ ມີເງິນຊື້ລົດເປັນລ້ານ ແຕ່ສັນດານໄມ່ເຖິງສະລຶງນີ້ນະ ທີ່ເອົາລົດຂຶ້ນໄປຈອດຢູ່ເທິງຟຸດບາດຫັ້ນນະ ເນາະ. ອາຍບ້ານເພິ່ນເມືອງທ່ານນີ້ທຸກຄົນ ທຸກຄົນມາເບິ່ງໃນ ຢູ່ໃນປະເທດໄທນີ້. ບາງເທື່ອມາເມືອງໄທເອົາຂຶ້ນໄປຈອດໄດ້ດຽວນີ້ນະ. ມາເມືອງໄທເອົາຂຶ້ນໄປຈອດ ເອົາແຖວໜອງຂອງໜອງຄາຍ ເວລາວັນສຳຄັນໆ ແລ້ວມາທ່ຽວ ແລ້ວກໍມາຈອດຟຸດບາດໃນເມືອງໄທເດ້. ບໍ່ວ່າເນາະ ກ່ອນຊິຂ້າມມາປະເທດໄທກໍບໍ່ສຶກສານີ້ບໍ່ວ່າບ້ານເພິ່ນ ສັງຄົມບ້ານເພິ່ນເປັນຈັ່ງໃດ? ເອົາ ກໍມັກງ່າຍແບບເຄີຍໂຕ ມັກງ່າຍ ມັນກໍອາຍຄົນອື່ນແດ່ ມາເຮັດຢູ່ບ້ານເພິ່ນເມືອງທ່ານເນາະ. ມັນມີໄດ້ຄລິບເຂົາຖ່າຍລົງປະຈານຢູ່ ອາຍເພິ່ນແດ່. ບັດໝູ່ເວົ້າລະລົດຄົນລາວ ແບບວ່າບັດເຂົາເວົ້າວ່າລາວມັນມີພັດທະນາ ປະຫາຍເຂົາ ກໍແມ່ນຄວາມຈິງນີ້ແຫຼະທຸກຄົນ. ແຕ່ນິໄສ ແຕ່ນິໄສເຮົາຍັງບໍ່ພັດທະນາແລ້ວ. ອາຍເຂົາທຸກຄົນ ແບບວ່າ ຈອດກໍຈອດຢູ່ບ່ອນເພິ່ນໃຫ້ຈອດ ອັນຟຸດບາດກໍແບບໃຫ້ມັນສວຍມັນງາມຊະເນາະ. ຄືຄົນຢາກສັນຈອນມັນກໍບໍ່ຢາກລົງແລ້ວ ຍ່າງຢູ່ຖະໜົນ ຜູ້ຢ້ານລົດຊົນເນາະ. ເຂົາກໍຢາກຍ່າງເທິງຟຸດບາດສະບາຍໆນີ້ແຫຼະ. ຕົວເອງວ່າໄປຈອດເຕັມຢູ່ໃດ໋. ທາງຍ່າງ ເອົາໄປເຮັດໝ່ອງຈອດລົດເນາະ. ຖາມວ່າມັນງາມບໍ່? ເອົ້າ ຖ້າພວກຈອດນະ ວ່າມັນໃນສາຍຕາຊຸມເຈົ້ານະ ມັນດີແລ້ວບໍ່? ມັນງາມແລ້ວ ມັນເປັນລະບຽບຮຽບຮ້ອຍແລ້ວບໍ່? ອັນນີ້ຕ່າງປະເທດບໍ່ໄປທ່ຽວ ໂອ້ ບ້ານພວກເຈົ້າຈອດລົດແນວນີ້ເນາະ ວ່າຕິ. ເຂົາກໍວ່າ ໂອ້ ປະເທດລາວເປັນແນວນີ້ເນາະ. ໂອ້ ມັນກໍເສື່ອມເສຍຕົວເອງເດ້ບັດນີ້ ແບບ ວ່າກໍເສື່ອມເສຍແຫຼະ ຂາຍໜ້າຕົວເອງນະ. ອັນນີ້ຄືພວກເຮົາເວົ້ານີ້ ໂອ້ ເຈົ້າກໍວ່າເຮົາຂາຍຊາດເດ້ນີ້. ຂາຍຊາດຈັ່ງໃດເຈົ້າ ຄູ່ຄລິບເລີຍຊຸມື້ນີ້. ຄືເຮົານີ້ແຫຼະນີ້ ນີ້ມາເວົ້າເຮົານີ້ເນາະ ບັກກະຈອກ ບັກບ້ານນອກ ກູບໍ່ມາດອກ ທຳງານຢູ່ເມືອງທອງເມືອງໄທ ຂາຍຂີ້ກຽດເຈ້ຊີ ເພິ່ນຄອມເມັນມາ ໂອ້ຍ ບັກບ້ານນອກເຂົ້າເມືອງ ເພິ່ນເວົ້າ. ທຳມະດາໂຕນະ ນີ້ລ່າສຸດນີ້ ເຮົາເຮັດ ບັກປຶກກໍມີດ່າເຮົາ ເຮົາເຮັດຄລິບລົງໄປເດ້. ເຈົ້າຫາ ຢ່າວ່າແຕ່ຄົນໄທລວຍ ເຈົ້າຫາຈົນກວ່າຄົນທີ່ຢູ່ບ້ານອີກ. ເຂົາບໍ່ມາທຳງານໄທຄືເຈົ້າ ເຂົາຍັງລວຍກວ່າເຈົ້າບໍ່ອຶດ. ກະແມ່ນ ກະແມ່ນ ອັນນັ້ນກະບໍ່ຖຽງ. ຖາມວ່າຄົນບໍ່ໄດ້ມາທຳງານໃນປະເທດໄທລວຍມີບໍ່? ລວຍ. ແຕ່ວ່າຄົນທີ່ມາທຳງານໃນປະເທດໄທກະລວຍກວ່າຄົນຫຼາຍ ຄົນຢູ່ບ້ານກະຫຼາຍກະມີ. ມັນກະບໍ່ສະເໝີໄປ ມັນກະບໍ່ສະເໝີໄປ. ມັນກະແລ້ວແຕ່ຄວາມຄິດ ແລະກະມຸມມອງຂອງສະຕິປັນຍາຂອງແຕ່ລະຄົນນະ. ຄືບ່າວຕົ້ນນີ້ ຄືຊິຫາເງິນຢູ່ບ້ານກໍບໍ່ຮູ້ຊິຫາຫຍັງ ບ່າວຕົ້ນກໍເລີຍມາຫາເງິນຢູ່ກຸງເທບເນາະ. ກໍຄືຢູ່ບ້ານກໍໄປຮັບຈ້າງ ກະກໍ່ສ້າງ ກໍເງິນເດືອນກໍ 3 ລ້ານ 4 ລ້ານ. ຂ້ອຍມີຄອມເມັນໜຶ່ງ ເວລານີ້ບໍ່ພໍ ມັນກໍຢາກໃຫ້ຕົ້ນເວົ້າໃຫ້ຂ້ອຍຢູ່. ໝໍວ່າຂ້ອຍນີ້ບໍ່ມາດອກ ເຮັດງານຢູ່ເມືອງໄທ ຢ້ານຄົນໄທໃສ່ລ້າໆ ບອກວ່າເຮັດງານຢູ່ບ້ານຫັ້ນ ເຮັດວຽກນຳຈີນຫັ້ນ ເຮັດສວນກ້ວຍ ໄດ້ເງິນມື້ລະເປັນແສນໆ ໝໍເວົ້າ. ແສນກີບນະ? ແສນກີບ. ຄັນມາໄທກໍບໍ່ມາດອກ ຢ້ານຄົນໄທໃສ່ຊື່ໆ ວ່າ. ແສນກີບຍັງເອົາມາຄຸຍເນາະ. ຂ້ອຍວ່າເງິນຄ່າແຮງຂັ້ນຕ່ຳຄົນໄທເທົ່າໃດ ອ້າຍຕົ້ນບອກເພິ່ນໄດ້ດູ. ຄັນຄືຢູ່ປະເທດໄທນີ້ນະ ເຂົາບໍ່ເຮັດນະ ງານເດືອນໜຶ່ງແສນກີບນີ້ນະ ເຂົາບໍ່ເຮັດໄດ້ແສນກີບນະ ໄປແບກກ້ວຍແບບວ່າໃຫ້ຍຸງກັດນີ້ນະ. ແຖມເຄມີໄດ້ເພິ່ນນັ້ນ. ຄືບ່າວຕົ້ນນີ້ເຮັດງານຢູ່ໃນພັດລົມນະ ແບບພັດລົມ ແລ້ວກະມີນ້ຳເຢັນກິນ ມີກາແຟກິນ ແລ້ວກະມີໄຟຟ້າສ່ອງສະຫວ່າງ ຫົນທາງຍ່າງຄອນກຣີດນີ້ນະ. ບ່າວຕົ້ນເຮັດງານວັນລະ 200,000 200,000 ປາຍພຸ້ນໃດ໋ທຸກຄົນເນາະ 200,000 ປາຍ ເດືອນໜຶ່ງ 6 ລ້ານນະ. ເອົາ ເດືອນໜຶ່ງ 6 ລ້ານ ເຈົ້າເຮັດງານວັນລະແສນ ເດືອນໜຶ່ງ 3 ລ້ານ ຊິມາປຽບທຽບໃສ່ຂ້ອຍບໍ່ໄດ້. ເຈົ້າຊິເຮັດທຸກມື້ບໍ່ບາດນີ້ເນາະ? ເບິ່ງນີ້ ຜິວພັນຊຸມຂ້ອຍນີ້ ຜິວພັນຊຸມຂ້ອຍນີ້ ນີ້ ເບິ່ງນີ້ ເຮັດງານໃນປະເທດໄທນີ້ບໍ່ໄດ້ດຳເດ້ນີ້. ອັນນີ້ຂ້ອຍມາໃໝ່ຍັງດຳຢູ່. ຍັງມາໃໝ່ຢູ່ ໝໍນີ້ຍັງດຳຢູ່ ໝໍນີ້ນີ້ນະ. ວ່າດຳກໍຍັງດຳແບບ ນີ້ ນີ້ ບໍ່ໄດ້ດຳເດ້ນີ້ ນີ້ ບໍ່ໄດ້ດຳເດ້ ເຮັດງານຢູ່ປະເທດໄທນີ້ ຜິວຂາວຜ່ອງເດ້ ເພາະວ່າ ມີຄອມເມັນ ອາບນ້ຳປະປາ ເຮັດຄລິບ ອາບນ້ຳປະປາ ທຸກຄົນ ອາບນ້ຳປະປາ ນອນຫ້ອງແອ ອາບນ້ຳປະປາ ຢາກກິນຫຍັງກິນ ຢາກກິນຫຍັງກິນເລີຍທຸກຄົນ ສະດວກສະບາຍ. ໄດ້ເງິນມື້ລະແສນກີບວ່າຊັ້ນ. ຈີນນະ ໂອ້ ມັນໃຊ້ເຈົ້າຊື່ໆ ຈີນນັ້ນ. ອັນນີ້ແຫຼະເຂົາຮ້ອງວ່າຄົນລາວເປັນລູກນ້ອງຈີນໃນແຜ່ນດິນເຈົ້າຂອງເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິອຳລາພີ່ລຳນ້ອງໄປແລ້ວ ສາມຄົນພວກເຮົາກໍຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈເນາະ. ຖ້າບໍ່ມີປະເທດໄທ ຖ້າບໍ່ມີຄົນໄທສະໜັບສະໜູນ ຖ້າບໍ່ມີຄົນໄທຊັບພອດ ພວກເຮົາກໍບໍ່ໄດ້ມານັ່ງເຈີກັນແບບນີ້ເນາະ. ມື້ນີ້ໄດ້ວ່າ ມື້ນີ້ FC ມາຫາຢູ່ສວນນີ້ ຖາມຫາໄອ້ຕົ້ນ ໄອ້ໂບ້ ໄອ້ແຈັບ ຊິກິນເຂົ້າ ຄວັກເງິນໃຫ້ເປັນພັນ ຖາມຫາບ່າວຕົ້ນອີກ. ແມ່ນ ຊິໃຫ້ ຂອບຄຸນຄັບຜົມ ຖາມຫາບ່າວຕົ້ນເນາະ. ຊື້ປີກອງປີໄກ່ມາກິນ ລຸງເອົາເງິນໃຫ້ ແຕ່ວ່າບໍ່ຮັບ. ອໍ ເພິ່ນຮັກເພິ່ນຕາເຮົາປານນັ້ນໄດ້ອ້າຍ. ເນາະ. ໂອເຄ ນີ້ແຫຼະ ທຸກສິ່ງທຸກຢ່າງເຄຣດິດ ບໍ່ວ່າແຕ່ບ່າວຕົ້ນເຮັດອີ່ຫຍັງກໍແລ້ວແຕ່ເນາະ ບໍ່ວ່າແຕ່ຄອດລູກ ບໍ່ວ່າແຕ່ບ່າວຕົ້ນຊື້ທີ່ ບ່າວຕົ້ນສ້າງບ້ານ ບ່າວຕົ້ນມີເງິນມີທອງ ບ່າວຕົ້ນຊິຍົກເຄຣດິດໃຫ້ປະເທດໄທ ບ່າວຕົ້ນບໍ່ໄດ້ຍົກເຄຣດິດໃຫ້ຕົວເອງ. ຖ້າບໍ່ມີປະເທດໄທ ບ່າວຕົ້ນກໍບໍ່ມີແບບນີ້ທຸກຄົນເນາະ. ກໍແມ່ນຢູ່ດອກວ່າຮ່າງກາຍເຮົາຫາເງິນ ແຕ່ວ່າບໍ່ມີປະເທດໄທ ແລ້ວເຮົາຊິໄປຫາຢູ່ປະເທດໃດເນາະ. ສຳລັບຄລິບນີ້ ພວກເຮົາສາມຄົນຂໍກ່າວຄຳວ່າ ສະຫວັດດີຄັບຜົມ. ສະບາຍດີ.